ບົດສອນໂຕນີ້ ຂ້າພະເຈົ້າຈະມາສອນວິທີລຽງລຳດັບຕົວເລກ ຫຼືວ່າຕົວໜັງສືເນາະ. ເຊິ່ງຍົກຕົວຢ່າງ ໂອເຄ ອັນນີ້ແມ່ນຕົວຢ່າງທີ່ຂ້າພະເຈົ້າມີຕົວເລກນີ້ເນາະ ແລະ ມັນບໍ່ລຽງລຳດັບ ຄືແຕ່ນ້ອຍຫາໃຫຍ່ເນາະ ຫຼືວ່າແຕ່ໃຫຍ່ຫານ້ອຍ. ຂ້າພະເຈົ້າກໍກວດໝົດ ແລ້ວກໍໄປໂຮມ ແລ້ວກໍໄປຊອດແອນຟິວເຕີເນາະ ເຮົາຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປ ມັນຈະມີຫຼາຍຮູບແບບອັນນີ້ ໃຫ້ທ່ານເລືອກວ່າມັກຈາກນ້ອຍຫາໃຫຍ່ ຫຼືວ່າຊອດຈາກໃຫຍ່ຫານ້ອຍ large to small. ໂອເຄ ຂ້າພະເຈົ້າລອງເລືອກເປັນຈາກນ້ອຍຫາໃຫຍ່ກ່ອນເນາະ ມີແຕ່ຕິກປຸບ ບໍ່ ທຸກຢ່າງທີ່ວ່າຕົວເລກຈະລຽງຈາກນ້ອຍຫາໃຫຍ່ໝົດເນາະ ຄືລຽງລຳດັບໃຫ້ເລີຍເນາະ ຫຼືລຽງຈາກໃຫຍ່ຫານ້ອຍ ກໍຄືເຂົ້າໄປຕົວທີສອງປຸບ ເຫັນບໍ່? ຕົວໜັງສື ຕົວເລກຈະລຽງແຕ່ໃຫຍ່ຫານ້ອຍເນາະ. ຕົວຢ່າງວ່າສອງຫ້ອງນີ້ທໍ່ກັນ ລອງອີກບາດໜຶ່ງ ຊອດຕົວນີ້ຈາກ Z to A ກໍຄື Z ຫາ A ແລ້ວກໍໄປ expand the selection ປຶບ ເຫັນບໍ່? ຄືເວລາເຮົາ expand the selection ຕົວນີ້ຈະແລ່ນໄປນຳເນາະ ຕົວໜັງສື ອັນຕົວເລກນີ້ມັນຈະເຂົ້າໃຈວ່າເຈົ້າຢູ່ແຖວດຽວກັນ ແລະ ເຈົ້າກໍຕ້ອງຍ້າຍໄປນຳກັນຫັ້ນນະເນາະ. ເລືອກຈາກ A to Z ນີ້ນະ expand the selection ອັນນີ້ກໍຊິຍ້າຍໄປນຳ ປຶບ ເຫັນບໍ່? ດັ່ງນັ້ນການຊອດນີ້ມັນມີປະໂຫຍດຢູ່ສອງຢ່າງ ຄືເຈົ້າຢາກຊອດຂອງໂຕເຈົ້າເອງບໍ່ ຫຼືວ່າຢາກຊອດໂຕໝູ່ໄປນຳ. ຕົວຢ່າງວ່າໝູ່ມີເລກຫ້ອຍໄປນຳເຈົ້ານະ ເວລາເຈົ້າໄປຢູ່ລຸ່ມຊີ້ ມັນກໍຊິເປັນໄປນຳຊີ້ນະ. ອັນນີ້ແມ່ນວິທີຊອດເນາະ.